ສະບາຍດີທ່ານຜູ້ຊົມເນາະ, ຖືວ່າຄລິບນີ້ພວກເຮົາຈະໄດ້ໄປອັບເດດສວນມັນຕົ້ນກັນ ບໍ່ແມ່ນ ສວນສາລີເນາະ, ສວນສາລີ ຫຼືວ່າສວນເຂົ້າໂພດກັນ ແລ້ວກໍໄປຊອກຕົວຢາພີ່ນ້ອງເອີຍເນາະ. ເພາະວ່າພວກເຮົານີ້ກຽມພ້ອມ ຫຼັງຈາກທີ່ວ່າແລ້ວງານແລ້ວອີ່ຫຍັງຕ່າງ ພວກເຮົາຈະໄດ້ເຂົ້າປ່າພີ່ນ້ອງເອີຍເນາະ, ເຂົ້າປ່າໄປເຮັດຄລິບໃຊ້ຊີວິດຢູ່ໃນປ່າ ເອົາຕົວລອດຢູ່ໃນປ່າ ແລ້ວກໍຈະໄດ້ໄປຊອກອັນຢາພື້ນເມືອງ ເພື່ອຈະມາປົວຜູ້ຄົນທີ່ຕ້ອງການຄວາມຊ່ວຍເຫຼືອເນາະ. ດຽວນີ້ກໍຖືວ່າອ້າຍເຟືອງເພິ່ນກໍເວົ້າຄວາມໝົດກໍມີແບບຈັ່ງໃດອ້າຍ ກ່ອນຊິອັນຮູ້ຕົວຢານີ້ແມ່ນເຂົາເຈົ້າບອກນະ? ໂດຍ ເຂົາບອກ ເຂົາເຈົ້າບອກທາງໃດ? ບອກວ່າເຂົາ ບອກ ເຂົາບອກແຕ່ລະກົກ ແຕ່ລະກົກ. ໂອ້ ອັນທາງນີ້ກໍຈື່ໄວ້ ຈື່ໄວ້ ຈື່ໄວ້. ແລ້ວການບອກນີ້ແມ່ນຄົນບອກ ຫຼືວ່າແມ່ນຫຍັງ? ຜີ ໂອ້ ຜີບອກ. ໂອ້ ໂດຍໆ ແລ້ວບັດນີ້ ແລ້ວເຫັນຕົວຈິງ ຫຼືວ່າຝັນເຫັນ? ແບບວ່າເຮົານອນເນາະ ນອນບັດນີ້ເຂົາ ແບບວ່າເຮົາຝັນ ແລ້ວເຂົາບອກເຕັງຈື່ກົກໄດ້ ຈື່ໄດ້ ຈື່ໄດ້ ຈື່ໄດ້ນະ. ໂອ້ ບັດນີ້ເຮົາກໍມາລອງເຮັດຢູ່ບ້ານນີ້ ເຮັດນາແວ່ນນີ້ ມັນຫຼາຍຄົນມາເອົາກໍດີ. ໂອ້ ນີ້ພີ່ນ້ອງເອີຍເນາະ ຄືວ່າອັນນີ້ແຫຼະພີ່ນ້ອງ ຄົນບຸນເນາະ ແລ້ວຈຶ່ງມີຜີໂພດ. ແລ້ວບັດນີ້ບ່າວບຸນນຳຄິດອອກແລ້ວພີ່ນ້ອງ ບ່າວບຸນນຳກໍຈະໄດ້ພາເພິ່ນໄປຊອກຢາ ແລ້ວຈະໄປເລາະປົວຄົນພີ່ນ້ອງບາດນີ້. ເລື່ອງເງິນບໍ່ວ່າ ຜູ້ໃດຊິໃຫ້ກໍເອົາ ຜູ້ໃດບໍ່ໃຫ້ກໍຊ່ວຍເອົາບຸນເນາະອ້າຍເນາະ. ໂດຍ ກໍເຊື່ອແນ່ວ່າທຸກຄົນເຂົາກໍຈະເຂົ້າໃຈວ່າການເດີນທາງ ສົມມຸດວ່າໄລຍະທາງແຕ່ເມືອງນີ້ຫາເມືອງນັ້ນ ມັນໄກສ່ຳໃດ ແລ້ວກໍຄັນປົວດີ ກໍຖືວ່າເພິ່ນກໍຕ້ອງມີນ້ຳຈິດນ້ຳໃຈເຮົາຢູ່ດອກເນາະ ແຕ່ວ່າເຮົາບໍ່ເວົ້າລາຄາເອົາສ່ຳນີ້ສ່ຳນັ້ນ. ສ່ວນພະຍາດທີ່ຈະປົວໄດ້ນັ້ນມີຫຼາຍເດ້ພີ່ນ້ອງເອີຍ ສະເພາະຢາທີ່ວ່າເພິ່ນຮູ້ນີ້ນະ ເປັນຢາພື້ນເມືອງເນາະ ເປັນຕົ້ນໄມ້ໃບຕອກນີ້ແຫຼະ ກໍຈະມີຫຍັງກໍມີປົວອຳມະພາດ ອຳມະພຶກອຳມະພາດເນາະ. ລົງ ແບບວ່າເຈັບມົດລູກບໍ ເຈັບຕັບບໍ ແບບວ່າພະຍາດຕ່າງໆ ໄດ້ທຸກຊະນິດ. ໄອອອກເລືອດ ໜອງໃນ ລົງຂາວ ອີ່ຫຍັງຕ່າງໆ ຫຼາຍໆຢ່າງເນາະ. ຖືວ່າໄດ້ຫຼາຍຢ່າງພີ່ນ້ອງເອີຍເນາະ ໂດຍສະເພາະຄືໄອອອກເລືອດນີ້ ພໍ່ຫວານເຮັດດີໄປແລ້ວເນາະ. ດີແລ້ວ ພໍ່ຫວານດີໄປແລ້ວພີ່ນ້ອງເອີຍເນາະ ແລ້ວກໍ ໂອ້ ດີໃຈທີ່ວ່າ ເຮົາກໍມາ ຄືແບບວ່າເຮົາກໍມາລອງຄົນຢູ່ນີ້ເນາະ ເຮັດນີ້ເນາະ ແລ້ວເພິ່ນກໍດີແທ້. ພໍ່ຫວານພີ່ນ້ອງເອີຍ ພໍ່ຫວານກໍຖືວ່າດີໄປແລ້ວ ພໍ່ຫວານຢູ່ນີ້ ຫຼາຍຄົນອາດຈະຮູ້ເນາະ ຖືວ່າຢາທີ່ພວກເຮົານີ້ ດຽວເຮົາຈະເປັນຊ່ອງຢູທູບທຳອິດທີ່ວ່າໄປເລາະແຈກ ຊ່ວຍຄົນທຸກຄົນຍາກຢູ່ນອກບ້ານເນາະ ໂດຍທີ່ວ່າເອົາຢາພື້ນເມືອງນີ້ແຫຼະໄປປົວ. ป๊ອດ ພີ່ນ້ອງ ງາມແລ້ວພີ່ນ້ອງເອີຍ ป๊ອດໂທ້ ສາລີເຮົາເດ້ ສຸດຍອດເລີຍ. ป๊ອດ ຫວາຍເຮົາກໍເລີ່ມຂຶ້ນແລ້ວນີ້ ນີ້ ໄດ້ທັງຫວາຍ ໄດ້ທັງອັນນີ້ເນາະ. ป๊ອດໂທ້ ໂທ້ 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 ແລ້ວກໍສາລີເຮົານີ້ງາມກວ່າສາລີເຂົາ ເນາະ. ສາລີເຮົານີ້ມັນຈະແບບຫ່າງຢູ່ ແຕ່ວ່າແບບຫາກອັນ ເຂດນີ້ເຮົາຕ້ອງເຮັດຫ່າງພີ່ນ້ອງ ເພາະມັນຫວາຍເນາະ ອາໄສ ຄັນເຮັດຖີ່ມັນກໍຊິ ມັນຊິແຍກອາຫານຂອງຫວາຍ. ນີ້ໃຫ້ມັນໄດ້ຫວາຍແດ່ ໄດ້ສາລີໄປນຳພີ່ນ້ອງເອີຍ. ນີ້ ໂອ້ໂທ້ ອັນນີ້ນ້ອງເຕົ້າຕິປູກຫຼາຍ. ໂອ້ ເບິ່ງ ອ້າຍລອງຢືນດູ ພຽງໃດລະພຸ້ນ. ໂອ້ ພຽງ ແອວບໍ່ໄດ້ເນາະ. ເອີ ໃກ້ແລ້ວ ພຽງນົມລະ ພຽງນົມພຸ້ນເລີຍ. ເບິ່ງເດີ ພີ່ນ້ອງ ໂອ້ຍ ສາລີເຮົາງາມໄດ໋ເນາະ. ເອີ ງາມແລ້ວ ງາມແລ້ວ ງາມລະ. ໄປ ບາດນີ້ໄປຊອກຕໍ່ພີ່ນ້ອງເອີຍ ເຮົາຈະຍັງໄດ້ເສຍຫຍ້າຕື່ມອີກຈັກຮອບໜຶ່ງເດ້ນີ້ນະ ພຸ້ນເນາະ. ໂອ້ ງາມໆ ຂອບໃຈເດີອ້າຍເຟືອງເດີ. ຄັນບໍ່ມີອ້າຍນີ້ຖືວ່າບໍ່ໄດ້ລະ ສາລີນີ້ນະ ຖືວ່າບໍ່ມີຄວາມສາມາດລະເມ. ໂອ້ໂຫ ງາມຂະໜາດພີ່ນ້ອງເອີຍ. ນີ້ ໃຜຈະວ່າຫ່າງ ໃຜຈະວ່າຫຍັງກໍແຕ່ ເຮົາພໍໃຈໃນສິ່ງທີ່ພວກເຮົາເຮັດໄດ້ເນາະອ້າຍເນາະ. ນີ້ ອັນນີ້ມັນກໍວິດແລ້ວພີ່ນ້ອງເອີຍເນາະ. ນີ້ວິດແລ້ວ ວິດທີ່ວ່າມັນແມງນີ້ກິນນະ. ປາດໂທ້ ສຳເລັດກັນໄປພີ່ນ້ອງ. ນີ້ ນີ້ ມີອັນຊິເກືອໄກ່ລະປີໜ້ານີ້ ເຜີໆນີ້ຊິບໍ່ໄດ້ຂາຍແລ້ວນີ້ນະ. ເພາະວ່າສາລີນີ້ຕ່ຳສຸດຈະໄດ້ເອົາສາມໂຕນ. ປະມານສອງສາມໂຕນ ເຮົາເອົາໄວ້ເກືອໄກ່ມັນກຸ້ມໝົດປີເລີຍ. ສ່ວນອັນຂ້າວສາລີຈຸນັ້ນເຮົາກະເອົາເງິນໃຫ້ເຂົາເນາະ ເອົາເງິນໃຫ້ເຂົາເອົາ. ປາດໂທ້ ອ້າຍ ຫຼົກໃຫ້ນ້ອງແດ່ ອັນນີ້ນະ ເອົາຈົ່ງໄວ້ຈັກສາມຕົ້ນເດີ. ອັນນີ້ມັນຂອງຈຸນ້ອງເຕົ້ານີ້ແຫຼະ. ໂອ້ ໂທ້ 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 ຝັ່ງນີ້ໄດ້ໄໝ? ຫຼືວ່າໂຕໃດມັນງາມບໍ່ ຫຼົກເລີຍກໍແລ້ວບໍ່? ມັນກໍມີມາຄືກັນພຸ້ນ. ຫວາ ນີ້ 10 ປາຍ 10 ປາຍພຸ້ນ. ມັນກໍໄດ້ ເນາະ. ມັນງາມ ມັນກໍອັນທີ່ມີຫຼາຍຫ່ວງນີ້ ນີ້ ຢ້ານດຳເລັກດຳນ້ອຍເນາະ. ໂອ້ ອັນນີ້ນີ້ເລີ່ມຊິໄດ້ພາກັນມາອັນນັ້ນແລ້ວເດ້ອ້າຍ. ແຕ່ວ່າຈະມາເສຍຕື່ມ. ເອີ ບໍ່ ມັນ ເຂົາ ມັນ ເຂົາເອົາຜ້າ ມັນແບບວ່າເຂົາເອົາຜ້າເສຍເນາະ. ເອີ ບໍ່ ຕອນນັ້ນມັນຍັງນ້ອຍນະ. ເອີ ແມ່ນ ສາລີຍັງນ້ອຍຕອນນັ້ນນະ. ອັນຫຍ້ານີ້ມັນກຳລັງຈະອອກມາ ໂຕຕຶບມັນກໍຕຶບເນາະ. ຕົວເອງເອົາຜ້າໄປເສຍ ເສຍແລ້ວມັນກໍຂຶ້ນຕື່ມ. ຢ້ານເນາະ ເອົາໄປເສຍນີ້. ພີ່ນ້ອງເອີຍເນາະ ໂອ້ ງາມ. ລຳດັບອັນນີ້ນະ ຊາມເກົ່າແຫຼະ ຕົວເກົ່າມັນແຫ້ງຕຶບກວ່ານີ້ເດ້. ອັນນີ້ແທ້ໄວ້ ເນາະ. ຢ້ານແຕ່ຄົນເຮົາມັນຊິບໍ່ພ້ອມກັນ. ແມ່ນແຫຼະ. ຕອນນີ້ກໍຕັ້ງມາເລາະເບິ່ງສາລີ ພີ່ນ້ອງເອີຍ ງາມລະເນາະ. ໂອ້ ຄັກລະ ໄດ້ສາລີໄປໄວ້ເກືອເປັດເກືອໄກ່ລະດຽວນີ້ນະ. ເຮົາກໍມາເບິ່ງຕົວຢ່າງ ໂອ້ ຕົວນັ້ນກໍງາມເດ້ພີ່ນ້ອງເອີຍເນາະ. ຖືວ່າມັນຜ່ານຈາກຈຸດອັນ ມີສອງຢ່າງ ໜຶ່ງກໍຄືແມງໄມ້ ສອງມາກໍຫຍ້າຮົກເນາະ. ນີ້ ຄັນເຮົາເຮັດຫ່າງກໍຍັງບໍ່ງາມ ບັດນີ້ຄັນເຮັດຖີ່ແຮ່ງບໍ່ງາມເລີຍພີ່ນ້ອງເອີຍ. ແບບດິນ ອັນນີ້ດິນບໍ່ໄໝ້. ດິນໄຟບໍ່ໄໝ້ເນາະ. ນີ້ ຫວາຍເຮົາພີ່ນ້ອງເອີຍ ເວລາໄອ້ເສຍນີ້ລະວັງແຕ່ຫວາຍເດີ ຈົ່ງໄວ້ແທ້ໆ. ເຂົາກໍບອກໝົດເລີຍ. ບອກເດ້ ນີ້ເນາະ ຫວາຍເຮົາກໍໄດ້ເນາະ ງາມ. ພີ້ນານີ້ເປັນສວນຫວາຍນີ້. ເອົາ ໝາກກະດອມນີ້ ໝາກກະດອມຂົມບໍ່ ແບບນີ້ນະ? ກະດອມຂົມເດ້ ຢູ່ບ່ອນດຽວ. ອ້າຍບໍ່ໄດ້ສັບ ບໍ່ໄດ້ສັບອອກຕິ? ບໍ່ສັບ. ໂອ້ຍ ໂອ້ຍ ຄັນຢາແລ້ວໄປສັບເຮັດຫຍັງເນາະ ຊອກຢາ. ເອີ ອັນນັ້ນອ້າຍປູກ ອ້າຍປູກໄປໝົດເລີຍ. ເອີ ຕັ້ງແຕ່ນີ້ພຸ້ນ ຮອດພຸ້ນ ໄປເຮັດ. ໂອ້ ເອີ ອ້າຍເຟືອງ ອ້າຍເຟືອງເພິ່ນມາປູກຜັກຫອມແຄມອັນນັ້ນນະພີ່ນ້ອງ ໜອງປາເນາະ. ຊອກຕົວຢາ ຕົວຢາທີ່ຫາຍາກທີ່ສຸດພີ່ນ້ອງເອີຍ ແຕ່ວ່າເພິ່ນເຫັນແລ້ວເພິ່ນວ່າ. ບໍ່ແມ່ນ. ຊອກຕົວຢາ ໂອ້ ພີ່ນ້ອງເນາະ ເບິ່ງແລ້ວກະງາມເດ້. ຕົວນີ້ບໍ່ແມ່ນ. ຕົວນີ້ບໍ່? ສາລີເຮົາກໍພໍ ໂອ້ ໄດ້ເລື່ອງ ໄດ້ເລື່ອງພີ່ນ້ອງເອີຍ. ບໍ່ຄິດຫຍັງ ບໍ່ຄິດວ່າຈະເອົາສິນຄ້າຫຍັງດອກພີ່ນ້ອງ ຄິດວ່າຢາກໄດ້ໄປເກືອໄກ່ພີ່ນ້ອງເນາະ. ນີ້ ຄັນຄິດເອົາແບບສິນຄ້າເຮົາກະບໍ່ໄດ້ຫຼາຍດອກເນາະ ແຕ່ອັນນີ້ເຮົາຄິດເກືອໄກ່ໃຫ້ມັນກຸ້ມປີໜຶ່ງພີ່ນ້ອງເອີຍເນາະ. ນີ້ ໂອ້ ຕົວນັ້ນບັກງາມ ງາມແລ້ວສ່ຳນີ້ເນາະ. ຄືວ່າແລ້ວ ຕອນນັ້ນອ້າຍເຟືອງລາວກໍບໍ່ມາພີ່ນ້ອງເອີຍ ຈ້າງເຂົາເຈົ້າມາສັກກະໄດ້ເບິ່ງນຳແດ່ ບໍ່ໄດ້ເບິ່ງນຳແດ່ຈັ່ງຊີ້ແຫຼະ ເຈົ້າມາສັກໃຫ້ເນາະ. ຢ່າງນັ້ນກໍຮັກສາໄດ້ດິນ ແລ້ວກໍ ໂອ້ ຕອນນັ້ນນະເສຍຫຼາຍໆເນາະ ຫຍັງກໍບໍ່ໄດ້ຫຍັງ. ປີໜ້າແບ່ງເປັນລັອກໃຜລັອກມັນ ຮັບຜິດຊອບຂອງໃຜຂອງມັນ. ຊອກດູ ແມ່ນຕົວນັ້ນລຸ່ມພຸ້ນນະ ພຸ້ນໆໆ ບໍ່ແມ່ນລຸ່ມພຸ້ນນະ. ຢູ່ປ່າດົງນີ້ ຕົວນີ້ ຕົວນ້ອຍກໍມີ. ວ່າເປັນກົກຫວາ? ເອີ ດຶງເຄືອນັ້ນຫັ້ນແຫຼະ ດຶງເຄືອ. ໃຊ່ຫວາ ຫຶ? ໂທ້ ພີ່ນ້ອງເອີຍ. ຄືແມ່ນເຂດນີ້ ຄັນສັບມັນບໍ່ທັນໄປປົງເຂົາຕິ. ໂອ້ ຝັ່ງນີ້ງາມເນາະ. ນີ້ ນີ້ຕົ້ນງາມໆເລີຍພີ່ນ້ອງ. ເບິ່ງມັນຄ້າຍໆຄືນ ຢາກຄ້າຍຄືແບບນີ້. ເອີ ບ້ານນະ ຢາກຄ້າຍແບບນີ້. ຢາກຄ້າຍແບບນີ້. ໄປເບິ່ງອັນນັ້ນບໍ່? ໄປເບິ່ງເຂົ້າຊາວນົກໄດ້ບໍ່? ມາໄປເບິ່ງຈັກບາດເທື່ອ ອອກແລ້ວບໍ່ເຂົ້າຊາວນົກນີ້? ຫຶ? ໂອ້ ເອົາເມືອນຳ ຜູ້ໃດໄປຖິ້ມໂຕນີ້? ເອົາເມືອນຳເດີ ເຮົາໄດ້ໄປຊື້ໃຫ້ມັນຄົບຜູ້ລະອັນກ່ອນເນາະ. ເຮົາບໍ່ຕ້ອງຊື້ຕົວອັນນີ້ອ່ອນກໍໄດ້. ໂອ້ ຊອກຕົວຢາແລ້ວກໍຕັ້ງມາ. ໂອ້ ອ້າຍ ສັບນີ້ໃຫ້ນ້ອງເດ້ ໃນເຄືອນີ້ ຕົວນີ້ກັບຕົວນັ້ນນະ ຂຶ້ນໄວຂະໜາດເຄືອນີ້ເນາະ. ໂອ້ ແມ່ ເຄືອນີ້ໄດ້ເອົາຫົວມັນອອກກ່ອນ. ມັນນະ ເຂົາເຮັດອັນນີ້ມັນຜ່ານະ. ມີ FC ຝັ່ງໄທທ່ານໜຶ່ງ ເພິ່ນຈ້ອງອ້າຍກໍ ເພິ່ນວ່າຈ້ອງບ່າວເຟືອງເດີ ເພິ່ນຢາກໄດ້ເປັນຜົວວ່າຊັ້ນ ເພິ່ນວ່າ ເພາະວ່າອ້າຍເຟືອງນີ້ດຸໝັ່ນວ່າຊັ້ນ ເພິ່ນວ່າ. ໂອ້ ຄົນໝັ່ນເຮົານີ້ຢູ່ໃສກໍບໍ່ອົດຕາຍເນາະ. ເອີ ນີ້ ເຮົາໄປຕັດເອົາໝາກກ້ວຍໄປກິນໄດ້ບໍ່ເນາະ? ນີ້ເຂົາກໍອອກມາໝົດແລ້ວເດ້ ເຂົາພາໄປສັກອັນນັ້ນ. ໂອ້ ນີ້ໆໆ ໄຮ່ເຂົ້າກຳເດ້ພີ່ນ້ອງເອີຍເນາະ ອອກມາໝົດແລ້ວເດ້ນີ້ ໄຮ່ເຂົ້າກຳສາວນົກນີ້ ອອກລະງາມລະນີ້. ໂອ້ ງາມໃຫ້ເພິ່ນເດ້ ສາວນົກນີ້ກໍໄດ້. ເຂົາສະຫຼາຍ ໜ້ອຍນີ້ແຫຼະ ເບິ່ງ ມັນນ້ອງປູກອອກແລ້ວບໍ່? ຕຳກະຕໍ້ນີ້ເດ້ ມັນ ເຂົ້າຫັ້ນ ບໍ່ທັນອອກເທື່ອເນາະ ພວກນີ້ ພວກນີ້ ນີ້ມັນ ບໍ່ທັນອອກເທື່ອ. ໂອ້ ມັນໂຕຫຍັງກິນອັນນີ້? ເອີ ເນາະ ນີ້ ໂອ້ ຕາຍ ໂອ້ ຢາກກິນຂອງກັນເລີຍ ໜູເອີຍ. ອອກແລ້ວກໍແລ້ວ ກົກອັນມັນຕົ້ນນະ. ເຊາະຢູ່ໃນປ່າເລີຍນີ້ ຊິເຫັນບໍ່ເນາະ? ແກ່ລະບໍ່? ໄປເບິ່ງອັນນັ້ນເນາະ ໄປເບິ່ງອັນນີ້ກໍ ເອົາອັນນັ້ນໃຫ້ນ້ອງ ໂທລະສັບໜ່ອຍ ໂທລະສັບ. ໄປ ນີ້ຍັງອ່ອນບໍ່ໄດ້. ໄປຊອກຢູ່ອັນໂພນ ໄປເບິ່ງໝາກອັນນັ້ນກ່ອນເນາະ. ເອ ເຮົາວ່າຊິເອົາກ້ວຍໄປປູກກໍບໍ່ໄດ້ເອົານີ້ ຊຸມກ້ວຍນີ້ ໂຕນີ້ນີ້ ຫຼາຍໆ ໂຕນີ້ ແລ້ວກໍຢູ່ລຸ່ມຫັ້ນສອງຊຸມ ຊຸມໂຕນັ້ນ. ໂອ້ ໂຕນັ້ນ ເນາະ ເບິ່ງບາດນັ້ນກ່ອນເນາະ. ອ້າຍເຫັນບໍ່ ສອງຊຸມຢູ່ລຸ່ມຫັ້ນນະ? ເຫັນ. ໂອ້ ອ້າຍ ອັນນີ້ນີ້ເຮົາໄດ້ເຈັບມາໄດ້ອະນາໄມເດ້ນີ້ນະ. ຍັງໄດ້ຢູ່ເດ້ ໄດ້ແທ້ ນີ້ຢູ່ລຸ່ມພຸ້ນນະ ຄັນເຮົາອະນາໄມກໍຍັງໄດ້ຢູ່ນະ. ມື້ນັ້ນເຮົາບອກເຂົາລົງໄປ ເຂົາວ່າບໍ່ເຮັດ ເຮັດ ເຮັດ ມັນຫ່າງ ລືມບອກເຂົາລົງມາເນາະ ລົງໄປ. ໂອ້ຍ ບໍ່ລົກດອກ ໄດ້ແລ້ວ ຈ້າ ໄດ້ສ່ຳນີ້ເຮົາກໍບຸນຂອງເຮົາແຫຼະອ້າຍເອີຍ ນ້ອງພໍໃຈແລ້ວສ່ຳນີ້ນະ ດີກວ່າມັນຊິບໍ່ໄດ້. ໂອ້ ງາມເນາະ ເນາະ ແມງອະ ແບບແມງບົງກິນ ເບິ່ງ ກິນ ລອງປິ່ນໜ້າມາຫານ້ອງດູ ພຸ້ນນະ ພີ່ນ້ອງເອີຍ ໂອ້ ເບິ່ງກ້ອງເດີ ຢ່າ ໄປ ພາເບິ່ງຊິໄດ້ ເບິ່ງອ້າຍ ນ້ອງຊິເອົາໂທລະສັບໜ່ວຍໃຫຍ່ມາຖ່າຍ ຖ່າຍຮູບນີ້ໄວ້ກ່ອນ. ພີ່ນ້ອງເອີຍເນາະ ຖືວ່າຕໍ່ໄປກໍຈະໄດ້ໄປເບິ່ງສວນອັນຜັກຫອມຂອງອ້າຍເຟືອງເນາະ. ບ່າວນຳຈະຂໍອະນຸຍາດເກັບພາບນີ້ເອົາໄປສົ່ງໃຫ້ທາງເມືອງເນາະພີ່ນ້ອງ ເພາະວ່າເຮົາໄດ້ລາຍງານຂ່າວຕະຫຼອດພີ່ນ້ອງເອີຍເນາະ. ນີ້ ເສັດລະ ໂອ້ ໂທ ງາມ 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 ສຸດຍອດເລີຍພີ່ນ້ອງເອີຍເນາະ. ດີໃຈທີ່ວ່າຈະໄດ້ມີສາລີເອົາໄວ້ເກືອໄກ່ເຮົາໃນອະນາຄົດຂ້າງໜ້າພີ່ນ້ອງເນາະ. ໃນປີໜ້າ ປີໜ້າເຮົາພີ່ນ້ອງເອີຍເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.